ສ້າງເວັບໄຊ ຫຼືວ່າໂຄດເວັບໄຊເນາະ. ສົນໃຈກໍເບີໂທຕາມນີ້ແຫຼະເນາະ. ຂ້າພະເຈົ້າກໍຈະຄັດຕາມຂັ້ນຕອນ ກໍຄືຄັດລອກລິ້ງເຂົ້າໄປແລ້ວ ກໍສາມາດວາງບ່ອນທີ່ກວດສອບ ຫຼືວ່າຊື່ໂມເດວເວັບໄຊ. ອັນນີ້ຄືເຮົາເບິ່ງໂຕທີ່ເຮົາສ້າງເຂົ້າໄປແລ້ວ ເຮົາກໍກົດປຶບເນາະ ເຮົາກໍຈະເຫັນໜ້າຕາເນາະ. ໜ້າຕາຂອງເວັບທີ່ເຮົາສ້າງຂຶ້ນມາ ມັນຈະມີພາສາເນາະ ກໍຄືເຮົາຈະເລືອກມີຫຼາຍພາສາຢູ່ ໜຶ່ງ ລາວ ສອງ ໄທ ສາມ ຫວຽດນາມ ແລະ ສີ່ ຈີນ ແລະ ມັນຈະມີພາສາໄທ ແລະ ພາສາຫວຽດນາມ ແລ້ວກໍຈີນ. ແລ້ວກໍລືມລະຫັດຜ່ານ ລົງທະບຽນເຂົ້າສູ່ລະບົບເນາະ ກໍຄືເຮົາຈະເລືອກພາສາໃດ ມັນກໍຈະອອກພາສານັ້ນເນາະ. ສະນັ້ນທຸກຄົນທີ່ຈະຮຽນຮູ້ ຫຼືວ່າຢາກຮູ້ວ່າເຮົາຈະເຮັດແນວໃດ ກໍສາມາດຮຽນຮູ້ໄດ້ເນາະ. ຂ້າພະເຈົ້າເປັນຜູ້ສອນ ແລ້ວກໍແນະນຳ ແລະ ເຮົາຈະເບິ່ງອີກ ເມື່ອເຮົາອັບເດດໄປແລ້ວເນາະ ມັນຈະເປັນການລົງທະບຽນ ເຮົາຈະເຫັນນີ້ ເຮົາກັອບປີ້ລິ້ງຄືເກົ່າເນາະ. ຫຼັງຈາກເຮົາກັອບປີ້ແລ້ວ ເຮົາກໍໄປວາງໃສ່ບ່ອນໜ້າທີ່ວ່າເຮົາຈະສ້າງເວັບຂຶ້ນມາເນາະ. ນີ້ເຮົາວາງແລ້ວ ມັນກໍຈະອອກໜ້າຕ່າງແບບດຽວກັນນັ້ນແຫຼະເນາະ. ຢູ່ນີ້ ເຮົາກໍວາງໃສ່ ແລ້ວເຮົາກໍຣັນ ມັນກໍອອກຄືເກົ່າເນາະ. ສະນັ້ນເຮົາກົດບ່ອນລົງທະບຽນ ມັນກໍຈະມີຊື່ ແລ້ວກໍອີເມວ ແລ້ວກໍລະຫັດຜ່ານ ສອງ